ທີ່ມາເວົ້າສູ່ຟັງທຸກຄົນ. ຍ້າຍສາມບ່ອນສີ່ບ່ອນ ແລ້ວນັ່ງເວົ້ານີ້ ມັນບໍ່ຄັກ ມັນບໍ່ຖືກໃຈ ກໍເລີຍຍ້າຍ ມາເວົ້າຢູ່ນີ້ອີກ ມາເວົ້າຢູ່ໃນເຮືອນ. ບັດນີ້ໃນຄັນແຮງ ເຮືອນກໍຮົກໆ ຂໍໂທດຂໍອະໄພທຸກຄົນ ຮົກຂະໜາດເລີຍ. ຖ້ຳ ນັ່ງຢູ່ໃນຖ້ຳ ຖ້ຳຄືເຂົາເອົາຄົນເຈັດຄົນຫັ້ນແຫຼະ. ນາຕາລີເຄີຍເວົ້າລົງໃນຄລິບງວດກ່ອນ ວ່າວັນພຸດຊິໂຊກດີໂຊກໃຫຍ່. ກໍຍັງບໍ່ທັນໄດ້ທຸກຄົນ. ມີວ່າມີ FC ຊິຝາກເງິນມາໃຫ້ ເຮົາກໍຍັງບໍ່ໄດ້ເວົ້າ ເຮົາມີແຕ່ວ່າຊິໄດ້ຮັບໂຊກໃຫຍ່ມື້ວັນພຸດ ວ່າຊັ້ນຊະ ໂຊກໃຫຍ່ມື້ວັນພຸດ ເຮົາເວົ້າບອກ FC ຈັ່ງຊີ້. ແຕ່ວ່າມື້ວັນພຸດນະວ່າ ກໍວ່າຊິໄດ້ຮັບຢູ່ໂຊກໃຫຍ່ນະ ພັດຜິດພາດໄປທຸກຄົນ ຜິດພາດທາງບັນຊີ ເວົ້າງ່າຍກໍທາງບັນຊີຊະເນາະ. ບັນຊີຜູ້ໃຫຍ່ໃຈບຸນນະ ເພິ່ນນັ້ນບໍ່ໄດ້ຝາກໃສ່ບັນຊີ ເພິ່ນຝາກມາໃສ່ບັດປະຈຳໂຕ ເອົາແຕ່ບັດ ເອົາແຕ່ຊື່ກັບນາມສະກຸນຝາກມານະ ພັດເປັນບັດຫຼານ ຫຼານສາວຢູ່ກຸງເທບພຸ້ນແຫຼະ ເພິ່ນໄດ້ບັດ. ບາດນີ້ແຫຼະ ເປັນຫຍັງຄືຖືກລັອກ ພັນ FC ເພິ່ນຢາກຮູ້ເນາະ. ບັນຊີຫຼານສາວນັ້ນຖືກບລັອກມາກ່ອນໜ້ານັ້ນອີກ 3-4 ເດືອນ ຫາກຍັງປົດບລັອກ ປົດລັອກບໍ່ໄດ້. ກຳລັງເຄຍກັນຢູ່. ບາດນີ້ນາຕາລີແຫຼະໄປຖາມຫຼານສາວ ຫຼານກໍຢາກຊ່ອຍປ້າຢູ່ເດ້ ຢາກໃຫ້ປ້າໄດ້ເງິນ ໄດ້ຢູ່ໄດ້ກິນ. ມັນກໍວ່າບັນຊີເຮົາຖືກບລັອກ ຖືກລັອກໄດ້ປ້າ ຊິສາມາດໃຊ້ງານໄດ້ບໍ່ ມັນກໍວ່າຈັ່ງຊີ້. ບາດນີ້ແຫຼະ ທັງແມ່ເພິ່ນ ມຶງກໍຫາວິທີເດ້ ຫາວິທີຖາມເບິ່ງ ຖາມທະນາຄານເບິ່ງ. ຫຼານສາວລະໄປຖາມທະນາຄານເລີຍ ແລ້ວກໍຮູ້ລະຖາມໃນແອັບຫັ້ນແຫຼະ ກໍວ່າໄດ້. ບາດນີ້ວ່າໄດ້ແລ້ວ ບັດສົ່ງບັດກັບນາມສະກຸນນັ້ນ ໃຫ້ຜູ້ໃຫຍ່ໃຈບຸນທາງເມືອງນອກ. ຜູ້ໃຫຍ່ໃຈບຸນພີ່ເພິ່ນກໍຝາກເງິນມາໂລດແຫຼະ ໄດ້ຊື່ກັບນາມສະກຸນເປັນພາສາອັງກິດ ເພິ່ນກໍຝາກມາເລີຍ ກໍເຂົ້າຊື່ນາງຫັ້ນແຫຼະ ເງິນກໍເຂົ້າໃນຊື່ຫຼານສາວນາຕາລີຫັ້ນແຫຼະ ບໍ່ໄດ້ເຂົ້າໃນບັນຊີໃດ. ກໍເລີຍເອົາບັດນັ້ນໄປອ້າງອີງເອົາຢູ່ທະນາຄານ ທະນາຄານໄທພານິດ ໄປອ້າງອີງກັບອອມສິນນີ້ແຫຼະ. ຫາກແຕ່ວ່າບໍ່ໄດ້ ເພາະວ່າບັນຊີຫຼານສາວນັ້ນ ມັນຖືກບລັອກ ບລັອກກ່ອນໜ້ານັ້ນຢູ່ແລ້ວ ກໍເລີຍບໍ່ໄດ້ທຸກຄົນ. ບາດນີ້ນະ ເງິນຈຳນວນເພິ່ນຝາກມາໃຫ້ນາຕາລີນະ 10,000 11,000 10,000 ເປັນຂອງນາຕາລີ 1,000 ນັ້ນ 11,000 ເວົ້າງ່າຍກໍ 11,000 ບາດ 1,000 ໃຫ້ນັ້ນ ໃຫ້ຜູ້ໄປຮັບ ໃຫ້ຜູ້ໄປເອົາ ຄືໃຫ້ຫຼານນາຕາລີຫັ້ນແຫຼະ ໃຫ້ໄປເອົາ ແຕ່ກໍບໍ່ໄດ້ ເງິນກໍຍັງຄ້າງຢູ່ຫັ້ນແຫຼະ. ບາດນີ້ນະ ຄ້າງຢູ່ຫັ້ນແຫຼະ ເງິນ 10,000 ກັບ 1,000 ນະ ຄ້າງຢູ່ໃນທະນາຄານຫັ້ນແຫຼະ ແໜ້ນທ້ອງ. ບາດນີ້ແຫຼະ ເພິ່ນລະຝາກມາໃໝ່ອີກ ຜູ້ໃຫຍ່ໃຈບຸນນະ ຝາກມາກັນ 10,000 ບາດນີ້ນະ. ຂອບຄຸນຄ່າພີ່ນ້ອຍ ຝາກມາອີກຄືເກົ່າ ເພາະວ່າທັງພີ່ທັງພັດຄອງຄອຍຖ້າຢູ່ ເພິ່ນນະຄິດອີ່ດູສົງສານ ທັງພີ່ພັດຄອງຄອຍຖ້າ ວ່າຊິຖ້າກິນນັ້ນ ເພາະວ່າເພິ່ນບອກນາຕາລີ ຄືນາຕາລີກໍຊິຊື້ປາມາລ້ຽງຫຼານ ລ້ຽງແມ່ນຳ ມາຊື້ມາສູ່ເພິ່ນກິນ ຊື້ນ້ຳໂຄກນ້ຳສົ້ມມາສູ່ກັນກິນ ປະມານຈັ່ງຊັ້ນ. ກໍຄອງຄອຍຖ້າວ່າບ່າຍໂມງຊິໄດ້ຂອງວັນພຸດ ວ່າຊິໄດ້ໃນວັນພຸດປະມານ 5 ໂມງແລງ ປະມານວ່າວັນພຸດຊ່ວງບ່າຍຊິໄດ້ ເພາະວ່າຫຼານສາວນະບອກວ່າ ຊ່ວງບ່າຍນະໄດ້ເດີປ້າເດີ ເຮົາຊິເຂົ້າໄປກົດໃຫ້. ຫຼານສາວໄປທຳງານກາງຄືນ ເພິ່ນຢູ່ໃນຮ້ານອາຫານ ເພິ່ນນອນເດິກ ເພິ່ນຕື່ນສວຍ ເພິ່ນລະຊ່ວງບ່າຍເພິ່ນໄປກົດທຳບໍ່ໄດ້ ສະນັ້ນຊ່ວງບ່າຍຄ້າງເທີເລີ ສອງກ້ຳສອງຝ່າຍເລີຍ. ນາຕາລີກໍດີໃຈວ່າຊ່ວງບ່າຍຊິໄດ້ຮັບເງິນ ມາບອກໃຫ້ທຸກຄົນ. ບາດນີ້ພີ່ນ້ອຍທາງເມືອງນອກເພິ່ນກໍ ຂໍອະນຸຍາດເອີ່ຍຊື່ໄປ ຫຼົງໆລືມໆ ກໍໄດ້ເວົ້າຊະ ເວົ້າກັບໜ້າພາລືມ ອີຫຍັງເກາະນີ້. ໂອ້ ບາດນີ້ເພິ່ນກໍເລີຍຝາກມາໃຫ້ໃໝ່ອີກ 10,000. ບາດນີ້ FC ເພິ່ນຢາກຮູ້ເນາະ ຝາກມາທາງໃດເນາະ ວ່າຊັ້ນຊະ ຄືວ່າບັນຊີນັ້ນເພິ່ນອາຍັດ ເພິ່ນບລັອກແລ້ວ ຝາກເຂົ້າເລກບັດປະຈຳໂຕຂອງເອື້ອຍເພິ່ນ. ເພາະເພິ່ນເຄີຍຝາກໃຫ້ເອື້ອຍເພິ່ນມານີ້ 20 ປີແລ້ວ ກໍບໍ່ໄດ້ເປັນຫຍັງວ່າຊັ້ນທຸກຄົນ. ກໍເລີຍໃຫ້ເອື້ອຍເພິ່ນນະສົ່ງຕໍ່ນາຕາລີໃນມື້ນີ້ ປະມານ 5 ໂມງເຊົ້າກໍຊິໄດ້ວ່າຊັ້ນຊະ ເພິ່ນຊິສົ່ງມາທາງນີ້. ມາບອກມາແຈ້ງຂ່າວເດີ ເອັຟຊີທຸກໆຄົນ ວ່ານາຕາລີຕົວະບໍ່ ວ່າຊິຮັບໂຊກໃຫຍ່ ຄືຍັງບໍ່ເຫັນ. ບໍ່ໄດ້ຕົວະ ມັນຜິດພາດທາງບັນຊີທຸກຄົນ ສົ່ງມາແລ້ວພັດເອົາບໍ່ໄດ້. ແຕ່ກໍຟັງເບິ່ງ ແຕ່ເຂົາກຳລັງເຄຍກັນຢູ່ ບັນຊີນະ ກຳລັງເຄຍກັນຢູ່ ເພາະວ່າອັນເຈົ້າຂອງເງິນ ຫຼືວ່າແນວໃດແຫຼະ ເຈົ້າຂອງເງິນກໍຢູ່ລາວນີ້ແຫຼະ ວ່າຈັ່ງໃດແຫຼະ ຢູ່ລາວ ເຈົ້າຂອງເງິນນະ ເປັນຜູ້ຍິງ ກຳລັງລົງໄປກຸງເທບພຸ້ນ ຊິໄປເຄຍກັບຫຼານສາວ ກັບນາຕາລີ ແລ້ວຊິພາກັນໄປຫາຕຳຫຼວດ ໄປປຶກສາຕຳຫຼວດວ່າຊັ້ນຊະ ເພາະວ່າເພິ່ນລຶ້ງ ເພິ່ນສະໜິດກັບຕຳຫຼວດ ຜູ້ຍິງຜູ້ຊິລົງໄປນະ ເພິ່ນເປັນແຟນກັນວ່າຊັ້ນຊະເນາະ ເພິ່ນເປັນແຟນກັນ ເພິ່ນເປັນຜູ້ບ່າວຜູ້ສາວນັ້ນແຫຼະ ແລ້ວກໍເລີຍຖືໂອກາດຊິໄປຄຸຍກັບເພິ່ນ ພໍມີຄົນຮູ້ຈັກຫັ້ນນະ ມີຄົນແນະນຳ ກໍຊິຄຸຍແລ້ວໃຫ້ເພິ່ນເຂົ້າໃຈ ແລ້ວຊິໃຫ້ເພິ່ນນັ້ນແກ້ບລັອກໃຫ້ ປົດບລັອກໃຫ້ວ່າຊັ້ນຊະເນາະ ຟັງໄປ. ຖ້າວ່າໄດ້ກໍເງິນ 11,000 ບາດ ກໍສົ່ງຕໍ່ນາຕາລີຄືເກົ່າ. ອັນນາຕາລີກໍຄິດຢູ່ ຢ້ານເອັຟຊີເພິ່ນວ່າ ໂອ້ຍ ນາຕາລີຊິຕົວະເອົາສອງເທື່ອບໍ່? ບໍ່ໄດ້ຕົວະເດ້ ບໍ່ໄດ້ຕົວະ ບໍ່ຕົວະ ເພາະວ່າເຮົາຍັງຝາກຄວາມຫວັງນຳເພິ່ນທຸກຢ່າງ ເພິ່ນຍັງຊິຊື້ ຂໍໂທດ ເຮົາຍັງຝາກຄວາມຫວັງນຳເພິ່ນຢູ່ ເອັຟຊີຜູ້ໃຫຍ່ໃຈບຸນຜູ້ນີ້ ຝາກຄວາມຫວັງນຳເພິ່ນຕະຫຼອດທຸກຄົນ. ເພິ່ນວ່າຊິຊ່ອຍເຮົາຕະຫຼອດ ເພິ່ນໜຶ່ງມາເພິ່ນວ່າຊິສ້າງບ້ານຫຼອກດາວໃຫ້ເຮົາ ເຮົາກໍຍັງຝາກຄວາມຫວັງນຳເພິ່ນຢູ່. ເຮົາບໍ່ໄດ້ຕົວະເພິ່ນເດ້ທຸກຄົນ ບໍ່ໄດ້ຕົວະບໍ່ໄດ້ຕົ້ມເພິ່ນ ມີແຕ່ມັນຂັດມັນຂ້ອງນຳຫຼານສາວເອງ ຫຼານສາວຂອງນາຕາລີນະ ຂັດທາງພຸ້ນແຫຼະ ກໍເລີຍບໍ່ໄດ້ວ່າຊັ້ນຊະ ຂັດທາງຫຼານສາວ ເພາະວ່າມັນບລັອກກ່ອນໜ້ານັ້ນຢູ່ແລ້ວເດ້ ບັນຊີຫຼານສາວນາຕາລີນະບລັອກກ່ອນໜ້ານັ້ນຢູ່ແລ້ວ ທາງຫຼານສາວເພິ່ນວ່າ ມັນກໍເວົ້າຢູ່ວ່າບັນຊີເຮົາຖືກບລັອກ ບັດເຮົາຊິໃຊ້ໄດ້ບໍ່ ວ່າຊັ້ນຊະ. ທາງແມ່ຫຼານສາວກໍເລີຍວ່າ ມຶງກໍຫາແນວຄິດໃໝ່ເບິ່ງດູ ມັນກໍເລີຍ ດຽວຊິຖາມທະນາຄານລອງເບິ່ງ ເພິ່ນກໍຖາມໃນແອັບ ຖາມໃນຫຍັງແຫຼະ ໄປຖາມເບິ່ງກໍວ່າໃຊ້ໄດ້ວ່າຊັ້ນລະ ກໍເລີຍມາສົ່ງບັດນີ້ໃຫ້ຜູ້ໃຫຍ່ໃຈດີທາງເມືອງນອກນັ້ນ ຝາກມາຕາມບັດນີ້ແຫຼະ ເງິນນັ້ນ ໃຫ້ເອົາບັດໄປອ້າງອີງເອົາ ພໍຂຶ້ນໄປອ້າງອີງ ພັດຮັບບໍ່ໄດ້ທຸກຄົນ ບັດນີ້ນະ ບັດນັ້ນບໍ່ສາມາດໃຊ້ໄດ້ວ່າຊັ້ນຊະ ກໍເລີຍມາຄ້າງທະເລີເລີຍບັດນີ້ ຜູ້ໃດຈົນເຂົາປົດບລັອກພຸ້ນແຫຼະ ປົດບລັອກ ປົດລັອກ ຈັ່ງຊິໄດ້ເງິນຈຳນວນນັ້ນນະ. ນາຕາລີກໍມາຄິດຢູ່ວ່າ ໂອ້ຍ ເພິ່ນຊິມາເວົ້າເຮົາຕົວະເອົາເງິນເພິ່ນສອງເທື່ອສາມເທື່ອແລ້ວເນາະ ບໍ່ໄດ້ຕົວະທຸກຄົນ ພວກເຮົາຍັງຝາກຄວາມຫວັງນຳເພິ່ນຢູ່ ໃຫ້ເພິ່ນຊິເຮັດບ້ານຫຼອກດາວໃຫ້ເຮົາ ເວົ້າຄວາມຈິງ ບ້ານຫຼອກດາວ ເພິ່ນກໍເອັນດູສົງສານເຮົາ ເພິ່ນເບິ່ງມາແຕ່ເຫິງແລ້ວ ພີ່ຄົນນີ້ນະເບິ່ງມາແຕ່ເຫິງ ແຕ່ເພິ່ນຫາວິທີສົ່ງໃຫ້ເຮົານັ້ນບໍ່ໄດ້ ຈົນຮອດມື້ນີ້ເພິ່ນກໍ ຈົນຮອດປັດຈຸບັນນີ້ ມື້ນີ້ເພິ່ນກໍເລີຍແຊັດມາຖາມ ແຊັດມາຖາມ ນາຕາລີກໍບໍ່ຄິດບໍ່ຝັນວ່າເພິ່ນຊິຖາມແນວໃດຫັ້ນນະ ເພິ່ນກໍວ່າ ສະບາຍດີ ສະຫວັດດີນາຕາລີ ນອນລະບໍ່ ເພິ່ນແຊັດມາ ເຮົາກໍ ເພິ່ນຖາມເລື່ອງຫຍັງນໍວະ ກໍເລີຍເພິ່ນຖາມວ່າ ນາຕາລີ ເຮົາກໍຍັງບໍ່ທັນໄດ້ນອນວ່າຊັ້ນຊະ ເພິ່ນຖາມເຮົາ ເພິ່ນແຊັດມາ ເຮົາກໍດີໃຈ ເພິ່ນກໍຖາມມານີ້ແຫຼະ ເພິ່ນຢາກຊ່ອຍຢາກຊູເຮົາ ໃຜມາວົນມາກວນສະມາທິແລ້ວບັດນີ້ບອກ ເວົ້າໃຫ້ຟັງທຸກຄົນ ກໍບໍ່ໄດ້ຕົວະທຸກຄົນ ເວົ້າໃຫ້ຟັງເດີ ບໍ່ໄດ້ຕົວະ ບໍ່ໄດ້ຕົ້ມ. ມື້ວັນພຸດວ່າຈະໄດ້ເງິນນະ ບໍ່ໄດ້ ເພາະວ່າມັນກໍຜິດລັອກທັງຫຼານ ທັງບັນຊີທັງຫຼານ ຜິດລັອກທັງພຸ້ນ ກະຊັ້ນມັນກໍໄດ້ເງິນແລ້ວບັດນີ້ທຸກຄົນເອີຍ. ກໍເລີຍມາບອກເອັຟຊີ ເອັຟຊີກັນຄອງຄອຍຖ້າເນາະ ວ່າຢາກເຫັນວ່ານາຕາລີນັ້ນຊິຮັບໂຊກໃຫຍ່ ໂຊກຫຍັງນໍ ຊັ້ນຊະ ໂຊກ ເພິ່ນກໍຢາກຮູ້ ເພິ່ນກໍຢາກເບິ່ງ. ກໍມື້ນີ້ທຸກຄົນປະມານ 5 ໂມງເຊົ້າ ກໍຄືວ່າເພິ່ນຊິສົ່ງຮອດລາວ. ນາຕາລີກໍຊິແຈ້ງເຕືອນອີກເທື່ອໜຶ່ງ ກໍບໍ່ໃຫ້ຮູ້ ບໍ່ຕົ້ມບໍ່ໄດ້ຕົວະທຸກຄົນ ແຈ້ງເຕືອນອີກເທື່ອໜຶ່ງ. ນາຕາລີນະໄຫ້ນຳເພິ່ນໄດ໋ ອັນຜູ້ໃຫຍ່ໃຈດີທາງເມືອງນອກນັ້ນ ນ້ຳຕາຄຸບໆ ເຮົານະໄຫ້ ເພາະວ່າ ບໍ່ຈັກແນວເວົ້າ ໄຫ້ນ້ຳຕາຄູເຫຍື່ອ ເພາະເພິ່ນຫວັງວ່າຊິຊ່ອຍເຮົາເດ້ ເພິ່ນຫວັງວ່າຊິຊ່ອຍເຮົາ ໃຫ້ເຮົາໄດ້ຢູ່ໄດ້ກິນ ເຮົາສະບາຍຫັ້ນນະທຸກຄົນ. ພັດເປັນແນວນັ້ນຫັ້ນນະ ກໍເລີຍບໍ່ໄດ້ເງິນ. ລາດຕະລີກໍໄຫ້ ເພາະວ່າຄຶດສົງສານເພິ່ນ ເພິ່ນວ່າຊິຊ່ອຍເຮົາອີ່ຫຼີເນາະທຸກຄົນ ຄຶດສົງສານເພິ່ນ. ແຕ່ວ່າແນວໃດກໍຊ່າງ ລາດຕະລີກໍຍັງຝາກຄວາມຫວັງນຳເພິ່ນຢູ່ໄດ໋. ລາດຕະລີກໍຊິພະຍາຍາມຫາບ່ອນໃຫ້ເພິ່ນສົ່ງໃຫ້ໃໝ່ອີກ ຫຼືວ່າແນວໃດກໍຟັງໄປ ຫຼານສາວນາງນີ້ ຖ້າວ່າເຂົາປົດລັອກໃຫ້ໄດ້ ກໍໃຫ້ສົ່ງມາທາງຫຼານສາວຄືເກົ່າກໍໄດ້ ຫຼືວ່າແນວໃດປະມານນີ້. ກຳລັງຄຶດຢູ່ໃດ໋ ກຳລັງຄຶດຫາວິທີຢູ່. ເວົ້າໃຫ້ຟັງສ່ຳນີ້ກ່ອນນະທຸກຄົນ ຄຶດເວົ້າໄປແລ້ວກໍມັນຍາວມັນຍືດ ມັນຊິເວົ້າບໍ່ໄປທົ່ວທີບທົ່ວແດນ ເຮົາກໍບໍ່ຈັກແນວເວົ້າ. ຄຸນແມ່ກໍມາສ່ອງຟັງເຮົາເວົ້ານະ. ພໍ້ກັນໃໝ່ທຸກຄົນ ມາເວົ້າໃຫ້ຟັງທຸກຄົນ ທີ່ວ່າເຮົາເວົ້າວ່າອັນ ວັນພຸດຊິໄດ້ຮັບໂຊກໃຫຍ່ ແລ້ວກໍບໍ່ໄດ້ຊ້ຳ ເພາະມັນຜິດພາດທາງບັນຊີທຸກຄົນ ບັນຊີຫຼານສາວມັນຜິດພາດໄປ ກໍເລີຍບໍ່ໄດ້. ກໍ 50-50 ເປີເຊັນ ຄັນແມ່ນເຂົາປົດລັອກໄດ້ ກໍໄດ້ຄືກັນເງິນນະ ລວມໆ ທີ່ພໍດີເພິ່ນເສຍເງິນນຳເຮົາເນາະ ທັງເພິ່ນຝາກມາກໍ 21,000 21,000 ບາດ ເພິ່ນເສຍເງິນນຳເຮົານະ. ຂໍໂທດຂໍອະໄພນຳຫຼາຍເດີ ທີ່ວ່າເສຍເວລານຳນາຕາລີ ເພິ່ນກໍບໍ່ໄດ້ຢູ່ບໍ່ໄດ້ນອນທຸກຄົນ ເບິດມື້ເບິດຄືນ ເພິ່ນຄຸຍນຳເຮົານຳ ເບິດມື້ເບິດຄືນ ບໍ່ໄດ້ຢູ່ນອນ. ຂໍໂທດຂໍອະໄພນຳຫຼາຍໆ ນາຕາລີກໍຄຶດເບິດມື້ເບິດຄືນ ນອນບໍ່ຫຼັບຄືກັນ. ຄຶດນ້ອຍຄຶດໃຫຍ່ ຄຶດໃກ້ຄຶດໄກ ຢ້ານເພິ່ນບໍ່ເຊື່ອຫຼາຍກວ່າ ຄຶດໄປຄຶດມາ ຄຶດໄປຄຶດມາຢູ່ ຄຶດນ້ອຍຄຶດໃຫຍ່ ຢ້ານເພິ່ນຊິວ່າ ໂອ້ຍ ຢ້ານເພິ່ນຄຶດ ຢ້ານເພິ່ນເວົ້າວ່າອັນ ວ່າເຮົານະ ວ່າເຮົາກັບຫຼານສາວນັ້ນຕົວະເອົາເງິນເພິ່ນວ່າຊັ້ນຊະ ມັນມາຄຶດຢູ່ ຈັກຊິເວົ້າໃຫ້ເພິ່ນຈັ່ງຊິເຊື່ອ. ຄຶດ ແຕ່ເພິ່ນວ່າບໍ່ເປັນຫຍັງດອກນາຕາລີ ພີ່ເຊື່ອແລ້ວ ພີ່ກໍມີແຕ່ວ່າຫຼານເຈົ້າຫັ້ນແຫຼະ ເພິ່ນຄຶດວ່າຫຼານສາວນັ້ນ ບັນຊີເພິ່ນອັນບລັອກອີ່ຫຼີວ່າຊັ້ນຊະເນາະ ວ່າຈັ່ງຊັ້ນ. ເອົາລະທຸກຄົນ ເວົ້າສ່ຳນີ້ກ່ອນ ຄລິບໜ້າພໍ້ກັນໃໝ່ ສະບາຍດີ ຫວັດດີຄ່າ. ເວົ້າຍຸບໜ້າຍຸບຫຼັງ ລຸກໜ້າລຸກຫຼັງທຸກຄົນ ຂໍໂທດຂໍອະໄພນຳຫຼາຍເດີ. ມາແຈ້ງຂ່າວນັ້ນແຫຼະ ທີ່ວ່າຊິໄດ້ໂຊກໃຫຍ່ວັນພຸດ ບໍ່ໄດ້ຊະ ແຕ່ເພິ່ນຝາກມາໃຫ້ໃໝ່ອີກ ບັດນີ້ທຸກຄົນ ແນວຝາກມາໃຫ້ໃໝ່ອີກ ກໍຊິບອກອີກ ຊິແຈ້ງຂ່າວອີກເທື່ອທີສອງ ຟັງເບິ່ງເພິ່ນຊິໃຫ້ຊື້ປາມາສູ່ພີ່ສູ່ນ້ອງກິນ ສູ່ລູກສູ່ຫຼານກິນ ກໍຊິຊື້ມາ ຖ້າວ່າໄດ້ເງິນທຸກຄົນ. ຟັງເບິ່ງປະມານ 5 ໂມງເຊົ້າເນາະ ກັບບ້ານເຮົາກໍ 11 ໂມງນີ້ແຫຼະ ພວກນີ້ທຸກຄົນ. ພໍ້ກັນໃໝ່ ສະບາຍດີ ຫວັດດີຄ່າ. ຍາມເຮົາເວົ້າຄລິບລະມີແຕ່ຄົນມາວົນ ຈັກເປັນຫຍັງບໍ.